ພີ່ນ້ອງຜູ້ໃດທີ່ມີພະຄຳຂອງພະເຈົ້າຢູ່ທີ່ມືຂອງພີ່ນ້ອງ ທີ່ເປັນສະບັບເຈ້ຍ ຂໍຊູຂຶ້ນໄດ້ໄໝ? ໂອ້ ຍັງຫຼາຍຄົນບໍ່ມີຫຼາຍເນາະ. ເດືອນ 11 ຂຶ້ນລະຈະມີພີ່ນ້ອງມາຖວາຍເຄື່ອງດື່ມ ພີ່ນ້ອງຜູ້ໃດມີຄວາມໄດ້ ຄືວ່າເອົາມາແຈກເດືອນແລ້ວນີ້ເນາະ ກໍຫຼາຍຮ້ອຍພໍສົມຄວນ ແຕ່ວ່າພີ່ນ້ອງກໍຍັງບໍ່ພຽງພໍໃນການໃຊ້ ກໍເປັນສ່ວນສຳຄັນພີ່ນ້ອງ ສຳລັບພະວະຈະນະຂອງພະເຈົ້າຈະມີໃຫ້ແກ່ພີ່ນ້ອງທຸກຄົນໄດ້ໃຊ້ ບໍ່ວ່າພີ່ນ້ອງຈະໃຊ້ຢູ່ໃນໂທລະສັບກໍດີເນາະ ໃຊ້ເປັນປຶ້ມນີ້ກໍດີ ໃຫ້ເຮົາຈະໃຊ້ໃຫ້ເປັນປະໂຫຍດໃນການສື່ສານ ການຕິດຕໍ່ກັບພະເຈົ້າເນາະ. ກໍຂອບຄຸນພະເຈົ້າສຳລັບໂອກາດລະດີໃນວັນນີ້ ພີ່ນ້ອງ ເມື່ອພີ່ນ້ອງມີແລ້ວ ພີ່ນ້ອງກໍຈະໄດ້ເປີດໄປໃນພະຄຳຂອງພະເຈົ້າໃນວັນນີ້ ໃນພະຄຳໂຢຮັນບົດທີ 1. ອາເມນ. ບົດທີ 1 ເຮົາຈະອ່ານຢູ່ຂໍ້ທີ 3. ເມື່ອພີ່ນ້ອງອາເມນແລ້ວ ເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າຮ່ວມກັນ ພີ່ນ້ອງ ເຮົາຈະອ່ານຮ່ວມກັນໃນໂອກາດນີ້ ຂ້ານ້ອຍຈະນັບສາມ ໜຶ່ງ ສອງ ສາມ. ໂຢຮັນບົດທີ 1 ຂໍ້ 3 ຊົງກ່າວວ່າ ພະເຈົ້າໄດ້ຊົງສ້າງທຸກສິ່ງຂຶ້ນໂດຍທາງພະຄຳ ໃນບັນດາສິ່ງທີ່ເປັນມານັ້ນ ບໍ່ມີສິ່ງໃດສິ່ງໃດທີ່ເປັນມາໂດຍນອກຈາກພະຄຳ. ສະຫວັດດີແດ່ພະລາຊະບິດາເຈົ້າ ຜູ້ຊົງເປັນພະເຈົ້າຂອງພວກຂ້ານ້ອຍທັງຫຼາຍ. ພະອົງຊົງເປັນພະເຈົ້າ, ຊົງເປັນພະຜູ້ສ້າງ, ພະອົງຊົງເປັນພະຄຳ, ພະອົງຊົງເປັນຊີວິດ ແລະ ພະອົງຊົງເປັນຄວາມຈິງ. ບັດນີ້ ເວລານີ້ ຄວາມຈິງຂອງພະອົງເຈົ້ານັ້ນຊົງເປີດເຜີຍມາເຖິງຂ້ານ້ອຍໃນວັນນີ້ແລ້ວ ໂດຍຜ່ານສຽງ, ໂດຍຜ່ານຕົວໜັງສື, ໂດຍຜ່ານສາຍຕາຂອງຂ້ານ້ອຍ ແລະ ຜ່ານຫູຂອງຂ້ານ້ອຍໃນໂອກາດເວລານີ້. ພະອົງເຈົ້າຈະຂໍອັນເຊີນອົງພະວິນຍານບໍລິສຸດເຈົ້າໄດ້ຊົງນຳ ຂໍພະອົງຊົງປະທັບຢູ່ເໜືອການນະມັດສະການຂອງຂ້ານ້ອຍໃນເຊົ້ານີ້ດ້ວຍ ແລະ ຢູ່ເໜືອຖ້ອຍຄຳຂອງພະອົງ ທີ່ພວກເຮົາຈະໄດ້ຍິນຮ່ວມກັນ ໄດ້ຟັງຮ່ວມກັນໃນໂອກາດຕໍ່ໄປນີ້. ໃຫ້ສັ່ງກຳຈັດປັດເປົ່າສິ່ງທີ່ປົນແຊວອອກໄປ, ສິ່ງທີ່ບໍ່ຄວນອອກໄປ, ສິ່ງທີ່ບໍ່ອອກໄປ, ບໍ່ໃຫ້ມີສິດມີສ່ວນມາກ່ອນມາໃກ້ແຕະປາຍຖ້ອຍຄຳຂອງພະອົງ, ແຕະປາຍລູກຂອງພະອົງເຈົ້າໄດ້. ຈຶ່ງມອບໂອກາດເວລາຕໍ່ໄປນີ້ ໃຫ້ເປັນຂອງອົງພະວິນຍານບໍລິສຸດເຈົ້າໄດ້ຊົງນຳພາ. ຈຶ່ງກາບທູນຂໍ ແລະ ມອບໄວ້ກັບພະອົງເຈົ້າດ້ວຍຄວາມເຊື່ອ ໃນພະນາມຊື່ສັກສິດບໍລິສຸດຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ພະຄຳຂອງພະເຈົ້ານັ້ນ ເນາະ ຫົວຂໍ້ໃນຄຳເທດສະໜາໃນວັນນີ້ວ່າ ພະຄຳຊົງສ້າງ ແລະ ປ່ຽນແປງ. ພະຄຳຊົງສ້າງ ແລະ ປ່ຽນແປງ. ພີ່ນ້ອງເຮົາຈະເຫັນເທັກໂນໂລຢີໃນວັນນີ້, ເທັກໂນໂລຢີນັ້ນສາມາດເຮັດໃຫ້ການເວລາສັ້ນລົງ. ເທັກໂນໂລຢີເຮັດໃຫ້ງານເຮົານີ້ສຳເລັດໄວ ແລະ ໂດຍສະເພາະເວົ້າເຖິງພະຄຳຂອງພະເຈົ້າ. ດຽວນີ້ມີຫຼາຍຄົນທີ່ພະເຈົ້າໃຫ້ສະຕິປັນຍາແກ່ພີ່ນ້ອງເຫຼົ່ານັ້ນຄົນເຫຼົ່ານັ້ນ ໄດ້ສ້າງແອັບພລິເຄຊັນຂຶ້ນມາ ເຂົ້າຢູ່ໃນສະມາດໂຟນ, ເຂົ້າຢູ່ໃນຄອມພິວເຕີ ແລະ ຢູ່ໃນເຄື່ອງສື່ສານອື່ນໆໄດ້ຫຼາຍ ແລະ ພີ່ນ້ອງສາມາດເປີດອ່ານພະຄຳຂອງພະເຈົ້າໄດ້ຫຼາຍສະບັບ, ຫຼາຍພາສາໃນເວລານີ້ ໂດຍບໍ່ຕ້ອງໃຊ້ອຸປະກອນອັນອື່ນ, ໂດຍບໍ່ຕ້ອງໃຊ້ເຈ້ຍ, ໃຊ້ສໍ, ໃຊ້ກະດາດ, ໃຊ້ອັນຂຽນ. ພຽງເຮົາຄລິກໄປເທົ່ານັ້ນ, ເຮົາກໍສາມາດອ່ານຂໍ້ຄຳຂອງພະເຈົ້າສະບັບໃດກໍໄດ້. ເພາະສະນັ້ນເປັນສິ່ງທີ່ພະເຈົ້າຊົງໃຫ້ສະຕິປັນຍາແກ່ມະນຸດໄດ້ມີຫົວຄິດທີ່ສ້າງສິ່ງນີ້ຂຶ້ນມາ. ພີ່ນ້ອງ, ນອກຈາກສິ່ງເຫຼົ່ານີ້ແລ້ວ, ຍັງມີຫຼາຍຢ່າງທີ່ພະເຈົ້າຊົງສ້າງຂຶ້ນມາ ໃຫ້ເຮົານັ້ນໄດ້ຊົມໃຊ້ ໃຫ້ເຮົານັ້ນໄດ້ເປັນຢູ່ ພີ່ນ້ອງ. ພີ່ນ້ອງຢ່າລືມວ່າສິ່ງຕ່າງທີ່ເວົ້າມານີ້ ມັນຈະຄ່ອຍໆ ພີ່ນ້ອງ ຄ່ອຍໆກັບຄືນໄປ ແລະ ຫາຍໄປ ໄປຕາມການເວລາ. ແຕ່ພະເຈົ້າຊົງກ່າວໄວ້ອັນໜຶ່ງ ພີ່ນ້ອງຈື່ໄດ້ບໍ່? ຄຳລູກາບົດທີ 13 ຂໍ້ 33 ລູກາບົດທີ 21 ຂໍ້ 33 ພີ່ນ້ອງ. ຟ້າແລະດິນ ຟ້າແລະດິນຈະລ່ວງພົ້ນໄປ ແຕ່ຖ້ອຍຄຳຂອງພະເຈົ້ານັ້ນຈະບໍ່ລ່ວງພົ້ນໄປຈັກເທື່ອ. ພີ່ນ້ອງ ເພາະສະນັ້ນ ພະຄຳຂອງພະເຈົ້ານີ້ເປັນຢູ່ສະເໝີ ເພາະພະຄຳຊົງເປັນພະເຈົ້າ ເພາະພະເຈົ້າຊົງເປັນພະຄຳ ແລະ ພະເຈົ້າຊົງເປັນພະວິນຍານ. ພີ່ນ້ອງ ເຊິ່ງພະຄຳພີທີ່ເຮົາໃຊ້ຢູ່ໃນວັນນີ້ ເປັນສະບັບພະຄຳພີເອີ້ນວ່າ ພະຄຳພີສັກສິດ. ກໍຖືວ່າໃນການປັບປຸງສະບັບນີ້ ພີ່ນ້ອງ ສະບັບທີ່ຖືຢູ່ ກໍຫຼາຍປີພໍສົມຄວນເນາະ ທີ່ປັບປຸງສະບັບທີ່ເຮົາໃຊ້ຢູ່ທຸກວັນນີ້. ພີ່ນ້ອງ ຄັນທີ່ເຮົາປັບປຸງລ້າໆ ໃຊ້ຫຼາຍ 12 ປີ. ຂ້ານ້ອຍນັ່ງກັບພະຄຳພີ 12 ປີ ນ້ອງ. ໂອ້ ຂໍໂທດ ກົ້ນນີ້ບໍ່ເຄີຍອອກຈາກຕັ່ງ ຕາບໍ່ເຄີຍຫ່າງຈາກຈໍຄອມພິວເຕີທີ່ພະຄຳພີ ໄລຍະ 12 ປີ ບໍ່ແມ່ນທຳມະດາ ພີ່ນ້ອງ. ກໍຍັງໄດ້ສ່ຳນີ້ ພີ່ນ້ອງ ກໍຖືວ່າຍັງບໍ່ໄດ້ສົມບູນແບບ. ກໍຍັງມີບາງອັນຕົກໄປຢູ່ ຂາດໄປຢູ່ກໍມີ. ເພາະສະນັ້ນ ພວກອາຈານຄະນະສູນລວມ ຄະນະອາຈານທັງໝົດທີ່ມີໃນປະເທດລາວ ສຸມຄວາມຄິດ ສຸມສະຕິປັນຍາ ເຫື່ອແຮງ ຮ່າງກາຍ ເຂົ້າໃສ່ໃນການແກ້ປັບປຸງສະບັບນີ້ ບໍ່ແມ່ນທຳມະດາ ແລະ ໃຊ້ເງິນບໍ່ໜ້ອຍ ພີ່ນ້ອງ ໃນການປັບປຸງແກ້ໄຂ ໃນການສຳມະນາ ເຮັດພະຄຳພີອອກມາ. ມີວັນໜຶ່ງ ກ່ອນຈະເອົາສະບັບນີ້ໄປເຮັດຟໍແມັດຢູ່ທີ່ປະເທດຂະເໝນ ຂ້ານ້ອຍມີເວລາບໍ່ພໍຊົ່ວໂມງ ພີ່ນ້ອງ ອ່ານກວດສະບັບ ອ່ານແຕ່ພະຄຳພີສະບັບພະສັນຍາໃໝ່ ພີ່ນ້ອງ ຄືນດຽວອ່ານ ຕ້ອງໃຫ້ມັນສຳເລັດ ກ່ອນຈະເອົາໄປໃຫ້ຊ່ຽວຊານຫວຽດນາມເພິ່ນລົງເປັນຮູບແບບ. ຂ້ານ້ອຍຮອດເກືອບທ່ຽງຄືນ ມາຄິດເບິ່ງອັນເສັ້ນຟອຍມັນເລື່ອນ ມັນເຄັ່ງໆໆມາ ໂອ້ ບໍ່ໄຫວ ມັນຄືຊິແຕກເນາະ ພີ່ນ້ອງ. ຢາກໃຫ້ມັນແລ້ວໄວໆ ເພື່ອເຮົາຈະເດີນທາງໄປມອບສະບັບປັບປຸງໃຫ້ແກ່ຊ່ຽວຊານ ຈົນເສັ້ນປະສາດຊິແຕກ ພີ່ນ້ອງ. ໂອ້ ບໍ່ໄຫວແທ້ ມັນໜັກອີ່ຫຼີ. ເຊິ່ງພີ່ນ້ອງຕ້ອງອະທິຖານເຜື່ອ ພີ່ນ້ອງຕ້ອງມີສ່ວນດີໃນການທີ່ເຮົາມີສະບັບພະຄຳພີ ເພື່ອເຮົາໄດ້ອ່ານເນາະ. ຢາກຖາມພີ່ນ້ອງວ່າ ພະຄຳພີທັງໝົດທີ່ພີ່ນ້ອງມີໃນມືນີ້ ມີຈັກເຫຼັ້ມ ມີຈັກບົດ ມີຈັກຂໍ້ ໃຜຮູ້ແດ່? ພະຄຳພີໃໝ່ ພະຄຳພີເດີມນີ້ນະ ນັບແຕ່ພະຄຳປະສົບການ ຮອດພະຄຳອີ່ຫຍັງ ພີ່ນ້ອງ ມີຈັກບົດ? ມີ 39 ບົດ ຫວາ ມີ 39 ເຫຼັ້ມ ມີ 929 ບົດ ມີ 23,118 ຂໍ້. ພະຄຳພີໃໝ່ມີ 27 ເຫຼັ້ມ ມີ 260 ບົດ ມີ 1,189 ຂໍ້ ລວມແລ້ວມີ 54,000 ກວ່າຂໍ້. ພີ່ນ້ອງ ໃຊ້ເວລາຂຽນ ເວົ້າ ໃຊ້ເວລາຂຽນປະມານ 1600 ປີ, ໃຊ້ຄົນຂຽນປະມານ 36 ຄົນ ພີ່ນ້ອງ. ຈາກວັນນັ້ນມາເຖິງວັນນີ້ ພະຄຳພີກໍຍັງເປັນຢູ່ ຍັງມີຊີວິດຢູ່ ພີ່ນ້ອງ. ເພາະສະນັ້ນ ນີ້ຄືພະເຈົ້າ. ພະຄຳພີວ່າ ເມື່ອຕົ້ນເດີມນັ້ນ ພະຄຳຊົງເປັນພະເຈົ້າ. ພະເຈົ້າຊົງສະຖິດຢູ່ກັບພະຄຳ. ພະເຈົ້າຊົງເປັນວິນຍານ ພີ່ນ້ອງ. ເພາະສະນັ້ນ ໃນພະຄຳພີບອກວ່າ ພະເຈົ້າຊົງສ້າງທຸກສິ່ງຂຶ້ນດ້ວຍພະຄຳ. ເຮົາຈະເຫັນພະຄຳປະຖົມການບົດ 1 ຂໍ້ 1 ເຖິງຂໍ້ 27 ພະເຈົ້າຊົງສ້າງດ້ວຍການກ່າວເທົ່ານັ້ນ. ພະເຈົ້າຊົງສັ່ງວ່າ ຈົ່ງມີແສງແຈ້ງ. ພະເຈົ້າວ່າ ຈົ່ງມີວົງໂຄ້ງ, ແຍກນ້ຳອອກຈາກວົງໂຄ້ງ. ພະເຈົ້າສັ່ງວ່າໃຫ້ມີດິນໂຜ່ຂຶ້ນມາຈາກນ້ຳ. ພີ່ນ້ອງ, ພະເຈົ້າສັ່ງໃຫ້ມີສັດ, ພະເຈົ້າສັ່ງໃຫ້ມີດວງດາວ. ທຸກສິ່ງທີ່ພະເຈົ້າກ່າວໄວ້ໃນພະຄຳປະຖົມການບົດ 1 ຂໍ້ 1 ເຖິງຂໍ້ 27 ແມ່ນດ້ວຍຂໍ້ຄຳສັ່ງຂອງພະເຈົ້າ. ພີ່ນ້ອງ, ພີ່ນ້ອງ, ມາຄິດແລ້ວເປັນຕາ ບາງເທື່ອມັນກໍເປັນຕາເຊື່ອເລີຍ ວ່າສັ່ງມາແລ້ວ ມັນຍັງສິ່ງນັ້ນເກີດຂຶ້ນ. ພີ່ນ້ອງ, ບໍ່ຕ່າງຫຍັງກັບເຮົາອະທິຖານເພື່ອຄົນເຈັບໄຂ້ໄດ້ປ່ວຍ, ເຮົາອະທິຖານຂັບໄລ່ຜີຊົ່ວຮ້າຍ. ເມື່ອຜີເຂົ້າສິງຄົນເນາະ, ເມື່ອເຮົາໄປອະທິຖານ, ເຮົາໄປເວົ້າຊື່, ເຮົາເວົ້າ ເຮົາສັ່ງຊື່, ເປັນຫຍັງຄົນນັ້ນຈຶ່ງດີປົກກະຕິ? ຈາກການສັ່ງຢູ່ເນາະ, ເຮົາໄປໄລ່ມັນດ້ວຍນາມຊື່, ດ້ວຍຄຳສັ່ງນັ້ນລະ ອາການຄົນນັ້ນຍຸຕິ ໂດຍເຮົາບໍ່ໄດ້ເຮັດຫຍັງເລີຍເນາະ, ແມ່ນບໍ່? ຄົນນັ້ນກໍດີປົກກະຕິ, ຜີກໍອອກ. ຫຼາຍຄົນເຈັບໄຂ້ໄດ້ປ່ວຍ, ເຮົາໄປວາງມືໃສ່ຊື່ໆ, ເປັນຫຍັງອາການຮ້ອນມັນຈຶ່ງຄ່ອຍເຢັນລົງ ພີ່ນ້ອງ? ເພາະນັ້ນແມ່ນຄຳສັ່ງ, ເພາະນັ້ນແມ່ນຖ້ອຍຄຳຂອງພະເຈົ້າທີ່ເຮົາກ່າວອອກໄປ. ເມື່ອສິ່ງຊົ່ວຮ້າຍທີ່ແອບແຝງຢູ່ໃນບ່ອນນັ້ນ ເມື່ອໄດ້ຍິນຖ້ອຍຄຳແລ້ວ ມັນກໍສະຫຼາຍຫາຍໄປ. ເພາະສະນັ້ນເພິ່ນຈຶ່ງເວົ້າວ່າ ພະຄຳພີສັກສິດ. ຄຳວ່າສັກສິດແມ່ນເຂັ້ມແຂງ ປະກອບດ້ວຍອຳນາດຢູ່ໃນນັ້ນ. ພີ່ນ້ອງຢ່າລືມສະເໝີວ່າ ພະເຈົ້າຊົງເປັນຜູ້ສ້າງ. ເມື່ອພະເຈົ້າສ້າງ ແລະ ພະເຈົ້າກໍຊົງຮ່ວມເລື່ອງການຊົງສ້າງຂອງພະເຈົ້າ. ພີ່ນ້ອງ, ເຮົາເຫັນໃນພະຄຳຂອງພະເຈົ້າ ມີຫຼາຍຂໍ້ ມີຫຼາຍຕອນທີ່ຊົງບອກໃຫ້ເຮົາເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າ, ເຫັນການຊົງສ້າງຂອງພະເຈົ້າ, ແມ້ວ່າເຮົາບໍ່ເຫັນກໍຕາມ, ແຕ່ສິ່ງນັ້ນເກີດຂຶ້ນເປັນມາແລ້ວ. ຢ່າລືມວ່າ ພະຄຳພີທີ່ຂ້ານ້ອຍກ່າວໄປນັ້ນ ບໍ່ໄດ້ມາຈາກນ້ຳໃຈຂອງມະນຸດ, ບໍ່ໄດ້ຈາກການຂຽນຈາກຄວາມຄິດຂອງມະນຸດ, ແຕ່ໄດ້ຈາກການດົນໃຈມາຈາກພະເຈົ້າ. ໝາຍຄວາມວ່າ ພະເຈົ້າຊົງເປັນຜູ້ຂຽນ. ພີ່ນ້ອງ, ເພາະສະນັ້ນເຮົາເຫັນພະຄຳຂອງພະເຈົ້າວ່າ ພະຄຳຂອງພະເຈົ້ານັ້ນຍັງເປັນຢູ່ແຕ່ຕົ້ນເດີມມາ. ຖ້າພີ່ນ້ອງເຫັນບົດຂຽນຕ່າງໆຂອງມະນຸດ, ມະນຸດກໍຂຽນຫຼາຍປຶ້ມຫຼາຍເຫຼັ້ມ ຫຼາຍພາສາ, ແຕ່ວ່າປຶ້ມເຫຼົ່ານັ້ນບໍ່ພໍເທົ່າໃດເດືອນເທົ່າປີກໍເບິດໄປແລ້ວ, ກໍຈືດຈາງ ກໍຫາຍໄປແລ້ວ ພີ່ນ້ອງ. ແຕ່ພະຄຳຂອງພະເຈົ້ານີ້ບໍ່ມີມື້ຈືດຈາງຫາຍໄປ. ເພາະນີ້ຄືພະເຈົ້າ, ເພາະພະຄຳຊົງເປັນພະເຈົ້າ, ພະເຈົ້າຊົງມີຊີວິດຢູ່ໃນພະຄຳຂອງພະເຈົ້າ. ເຊິ່ງພະເຈົ້າຊົງເປັນພະເຈົ້າ ຜູ້ຊົງໃຫ້ສິ່ງນີ້ແກ່ເຮົາ. ພີ່ນ້ອງ ພະເຈົ້າຊົງບໍ່ມີຄຳວ່າປ່ຽນແປງ ແລະ ພະຄຳນີ້ສາມາດປ່ຽນແປງເຮົາໄດ້. ພີ່ນ້ອງ ເມື່ອເຮົາມາເຊື່ອໃນພະເຈົ້າ ເມື່ອເຮົາເຊື່ອໃນພະຄຳຂອງພະເຈົ້າ ພະເຈົ້າໄດ້ປ່ຽນເຮົາ ພີ່ນ້ອງ. ແນ່ນອນ ເມື່ອກ່ອນເຮົາເປັນລູກຂອງໃຜ? ລູກຂອງຄວາມມືດ ລູກຂອງຊາຕານ. ຍ້ອນເຮົາຮູ້ຈັກພະເຈົ້າ ຍ້ອນເຮົາມີພະຄຳຂອງພະເຈົ້າ ເຮົາຈຶ່ງໄດ້ຮັບການປ່ຽນແປງ ເຮົາຈຶ່ງໄດ້ຮັບການສະຖາປະນາເປັນລູກຂອງພະເຈົ້າ. ເຊິ່ງພະຄຳທີ່ເຮົາອ່ານນີ້ ພະຄຳທີ່ເຮົາໄດ້ຍິນນີ້ ປ່ຽນແປງຊີວິດຂອງເຮົາ ພີ່ນ້ອງ. ເພາະພະເຈົ້າຊົງມີຊີວິດ ເພາະພະຄຳຊົງມີຊີວິດ. ພະຄຳນີ້ເມື່ອເຂົ້າມາຢູ່ໃນຄວາມຄິດເຮົາແລ້ວ ຈະປ່ຽນຄວາມຄິດເຮົາໃໝ່ ພີ່ນ້ອງ. ໜຶ່ງ ປ່ຽນຄວາມຄິດ, ສອງ ປ່ຽນບຸກຄະລິກເຮົາໃໝ່, ສາມ ປ່ຽນທ່າທີເຮົາໃໝ່. ຖ້າພະຄຳບໍ່ໄດ້ເຂົ້າມາຢູ່ໃນເຮົາແລ້ວ ພີ່ນ້ອງ ເຮົາກໍຄົງຈະເປັນເໝືອນເດີມ. ຖ້າພີ່ນ້ອງເປີດໃຈ ເປີດທຸກສ່ວນ ໃຫ້ຄຳຂອງພະເຈົ້າເຂົ້າມາຢູ່ໃນແລ້ວ ແນ່ນອນ ຂ້ອຍເຊື່ອວ່າປ່ຽນແທ້ໆ ປ່ຽນອີ່ຫຼີ. ຫຼາຍຄົນສາມາດຢັ້ງຢືນໄດ້ວ່າ ຍ້ອນມາເຊື່ອພະເຈົ້າ ເຮົາຈຶ່ງໄດ້ຮັບການປ່ຽນແປງຂະໜາດນີ້. ຫຼາຍຄົນບອກວ່າ ເປັນຫຍັງເຈົ້າຄືປ່ຽນເປັນຄົນໃໝ່ ປ່ຽນນິໄສໃໝ່ ແມ່ນໃຜປ່ຽນເຈົ້າ? ເຮົາກໍບອກໄດ້ວ່າ ຂ້ອຍມາເຊື່ອພະເຈົ້າເຢຊູ ພະເຈົ້າເຢຊູກໍປ່ຽນຂ້ອຍໃໝ່ ແປງຂ້ອຍໃໝ່ແລ້ວ. ໃນວັນນີ້ ຂ້ອຍຈຶ່ງກາຍມາເປັນລູກຂອງພະເຈົ້າແລ້ວ ບໍ່ໄດ້ເປັນລູກຂອງມານຊາຕານອີກຕໍ່ໄປແລ້ວ. ເນາະ ເພາະສະນັ້ນເຮົາຈຶ່ງໂມທະນາຂອບຄຸນພະເຈົ້າຢູ່ສະເໝີ. ພີ່ນ້ອງມາເຊື່ອພະເຈົ້າ ຂ້ານ້ອຍເຊື່ອວ່າບໍ່ແມ່ນເລື່ອງການບັງເອີນ. ພີ່ນ້ອງມາເຊື່ອພະເຈົ້າ ບໍ່ແມ່ນຍ້ອນບຸນກຸສົນທີ່ພີ່ນ້ອງສ້າງມາໃນຊາດປາງກ່ອນ ຊາດນີ້ຈຶ່ງຮູ້ຈັກກັບພະຜູ້ສ້າງພະເຈົ້າ ບໍ່ແມ່ນ. ແຕ່ຮຽກວ່າເປັນຂອງພະຊານ ພະເຈົ້າປະທານໃຫ້ ຕ້ອງມີຄວາມເຊື່ອ ເຊື່ອໃນພະເຢຊູເຈົ້າ. ເຮົາຈຶ່ງຮັບຖານະໃໝ່ເປັນລູກຂອງພະເຈົ້າ. ພີ່ນ້ອງ ເຮົາຈຶ່ງມີຄວາມຊື່ນໃຈຍິນດີທີ່ໄດ້ຮູ້ຈັກພະເຈົ້າ. ແມ້ວ່າໂລກນີ້ເຂົາຈະລັງກຽດເຮົາ, ແມ້ວ່າໂລກນີ້ເຂົາຈະດູຖູກດູໝິ່ນເຮົາກໍຕາມ, ເພາະເຮົາມີເຊື່ອພະເຈົ້າ. ພີ່ນ້ອງ ພີ່ນ້ອງຢ່າລືມວ່າ ເຮົາຢູ່ໃນສາຍຕາຂອງໂລກນີ້, ໂລກນີ້ບໍ່ໄດ້ຍິນດີໄປຢາມເຮົາເດີ. ເພາະເຮົາເຮັດດີມາແລ້ວ ແຕ່ເຂົາຍັງຖືເຮົານີ້ເປັນສັດຕູ, ເຂົາຖືເຮົານີ້ມີເລ່ຫຼ່ຽມແອບແຝງເຂົ້າມາຢູ່ດ້ວຍ. ເມື່ອຄືນນີ້ຜູ້ປົກຄອງບາງທີເພິ່ນໄດ້ກ່າວເປັນຕົວຢ່າງ ໄວ້ໃຫ້ຂ້ານ້ອຍຄິດໄດ້ວ່າແມ່ນແທ້ເນາະ. ເຮັດດີປານໃດ ເຂົາກໍຍັງບໍ່ຍ້ອງວ່າເຮັດດີ. ເຮັດດີປານໃດ ເຂົາກໍຍັງວ່າມັນມີແຜນການຢູ່ເບື້ອງຫຼັງ. ຄົນອື່ນບໍ່ເຫັນເຮັດດີຄືພວກເຈົ້າ, ຄົນອື່ນບໍ່ເຫັນມາຊ່ວຍເຫຼືອຄືພວກເຈົ້າ, ພວກເຈົ້າມາດູແທ້ ມາຊ່ວຍຫຼາຍແທ້, ພວກເຈົ້າມີອີ່ຫຍັງ? ເປັນຕາອັນນັ້ນເດ້, ມາເຮັດດີ ມາຊ່ວຍເຫຼືອ ມາຊຸກຍູ້, ເຂົາເອີ້ນວ່າເຮົານີ້ມີແຜນການອັນໃດໜຶ່ງຢູ່ເບື້ອງຫຼັງ. ເຊິ່ງພີ່ນ້ອງ ເຮົາຢູ່ໃນທ່າມກາງ ດັ່ງທີ່ພະເຈົ້າຊົງກ່າວວ່າ ເຮົາມັນຢູ່ໃນທ່າມກາງຝູງໝາຮ້າຍ. ພີ່ນ້ອງ ເພາະສະນັ້ນ ການທີ່ເຮົາມາເປັນຄຣິສຕຽນ ພີ່ນ້ອງ ການທີ່ເຮົາມາເຊື່ອໃນພະເຢຊູເຈົ້ານີ້ ຫຼາຍເທື່ອເຮົາກໍເໝືອນກັບວ່າຢູ່ໃນທ່າທີໃນການປະລາໄຊ, ຢູ່ໃນທ່າທີການພ່າຍແພ້. ແຕ່ວ່າຍ້ອນເຮົາບໍ່ລົດລະ, ຍ້ອນເຮົາບໍ່ຫຍໍ້ທໍ້ໃນການຕິດຕາມພະເຈົ້າ, ເຮົາຈຶ່ງສາມາດຢືນຢັດຢູ່ໄດ້ທຸກວັນນີ້ ພີ່ນ້ອງ. ໄມ່ວ່າຄົນຮອບຂ້າງເຮົາຈະໂຈມຕີເຮົາກໍແຕ່ ແຕ່ເຮົາຍັງຍຶດໝັ້ນໃນພະເຈົ້າຢູ່ສະເໝີ. ແລ້ວກໍຂອບຄຸນພະເຈົ້າທີ່ພະເຈົ້າຊົງນຳພາພີ່ນ້ອງຫຼາຍຄົນ ໃຫ້ຮູ້ຈັກພະເຈົ້າ ໃຫ້ມີໂອກາດໄດ້ໃກ້ຊິດພະເຈົ້າ. ຖາມວ່າພີ່ນ້ອງໃກ້ຊິດພະເຈົ້າດ້ວຍອີ່ຫຍັງ? ແນ່ນອນກໍດ້ວຍພະຄຳຂອງພະເຈົ້າ. ເພາະພະຄຳພີນັ້ນ ພີ່ນ້ອງ ໃຫ້ຫຍັງແກ່ພີ່ນ້ອງ? ໃຫ້ຫຍັງແກ່ເຮົາ? ເມື່ອພີ່ນ້ອງອ່ານພະຄຳຂອງພະເຈົ້າແລ້ວ ຖາມວ່າພະຄຳໃຫ້ຫຍັງແກ່ເຮົາ? ເຮົາອ່ານ ແນ່ນອນ ໃຫ້ຄວາມຄິດ ເພີ່ມສະຕິປັນຍາໃຫ້ແກ່ເຮົາ ແລະ ເປີດໃຫ້ເຮົາໄດ້ສະຫວ່າງອອກ ໃຫ້ເຫັນທິດທາງໃນການເດີນໃນໂລກນີ້ຢ່າງແຈ່ມແຈ້ງ. ເຊິ່ງນີ້ຄືສະຕິປັນຍາທີ່ພະເຈົ້າປະທານແກ່ເຮົາ. ສະຕິປັນຍານີ້ບໍ່ແມ່ນໂລກ ແຕ່ສະຕິປັນຍານີ້ມາຈາກສະຫວັນ. ພະເຈົ້າປະທານໃຫ້ໂດຍຜ່ານອົງພະເຢຊູພະເຈົ້າເປັນສະຕິປັນຍາ ແລະ ສະຕິປັນຍານີ້ກໍຢູ່ກັບເຮົາທຸກຄົນ. ເຊິ່ງພີ່ນ້ອງເປັນຜູ້ທີ່ມີສະຕິປັນຍາບໍ່ຄືໂລກ. ເພາະສະຕິປັນຍາຂອງໂລກນັ້ນແມ່ນເພື່ອຕໍ່ສູ້ ເພື່ອຫັກລ້າງ ທຳລາຍຊຶ່ງກັນແລະກັນ. ແຕ່ສະຕິປັນຍາຂອງເຈົ້ານີ້ແມ່ນເພື່ອໃຫ້ຮູ້ຈັກພະເຈົ້າ ໃຫ້ເຂົ້າເຖິງພະເຈົ້າໄດ້. ເພາະສະນັ້ນມັນຈະແຕກຕ່າງກັບໂລກ. ເຮົາພູມໃຈຫຼາຍທີ່ເຮົາໄດ້ຮູ້ຈັກພະເຈົ້າໂດຍຜ່ານພະຄຳຂອງພະເຈົ້າ. ຍັງມີຫຼາຍຄົນຢູ່ເຂດຫ່າງໄກສອກຫຼີກ ທີ່ມີໂອກາດໄດ້ໃຊ້ພະຄຳພີ ທີ່ມີໂອກາດໄດ້ຈັບຫວາຍພະຄຳພີ. ພີ່ນ້ອງ ຂ້ານ້ອຍໄດ້ຈັບ ຂ້ານ້ອຍໄດ້ຮຽນ ຂ້ານ້ອຍໄດ້ຮູ້ຈັກພະເຈົ້າ. ເມື່ອກ່ອນ ກ່ອນຈະຮູ້ຈັກພະເຈົ້າ ຂ້ານ້ອຍບໍ່ເຄີຍຮຽນພະຄຳພີທີ່ເປັນພາສາລາວ. ຂ້ານ້ອຍຮູ້ພຽງແຕ່ວ່າ Jesus. ຕອນຮຽນພະຄຳພີນັ້ນບໍ່ຮູ້ວ່າ Jesus ເປັນໃຜ. ຮູ້ແຕ່ວ່າ Jesus, Jesus is God ເທົ່ານັ້ນເອງ. ໃຊ້ເວລາຮຽນພະຄຳພີ 3-4 ປີ ຍັງບໍ່ໄດ້ອ່ານພະຄຳພີພາສາລາວຈັກຂໍ້ເລີຍ. ບໍ່ຮູ້ພະເຢຊູ ຮູ້ແຕ່ Jesus. ແປກເດ້ ຈົນຈົບ 4 ປີ ຮຽນພະຄຳພີ 4 ປີ ຈຶ່ງມີສາສະໜາທູດມາຈາກອາເມລິກາ ມາທີ່ລາວ ແລ້ວມາບອກໃຫ້ຄົນລາວຜູ້ໜຶ່ງທີ່ເປັນນ້ອງຊາຍຂອງຂ້ານ້ອຍ ນ້ອງຊາຍຮັກ ໄປຮຽນຢູ່ໂຊວຽດ. ເພິ່ນໄປຮູ້ຈັກກັບພະເຢຊູເຈົ້າຢູ່ທີ່ໂຊວຽດມາ ແລ້ວມາບອກວ່າ ເພິ່ນຊິມາປະກາດກັບຂ້ານ້ອຍວ່າເລື່ອງພະເຢຊູເຈົ້າ. ຂ້ານ້ອຍວ່າຫຼັງຈາກເພິ່ນມາເວົ້າເລື່ອງພະເຢຊູເຈົ້າ ຂ້ານ້ອຍຍັງງົງຢູ່ ພະເຢຊູເຈົ້າກັບ Jesus ຄືກັນບໍ່? ກໍຍັງງົງກັນຢູ່ ອັນດຽວກັນບໍ່? ເພາະວ່າມັນເປັນພາສາອັງກິດ ເປັນພະຄຳພີ ຈົນເພິ່ນມາອະທິບາຍ ໂອ້ ແມ່ນອັນດຽວກັນຊັ້ນນະ ລະຫວ່າງພະເຢຊູເຈົ້າກັບ Jesus ອັນອົງດຽວກັນ. ເລື່ອງ ຂ້ານ້ອຍໃຊ້ເວລາ 4 ປີຮຽນພະຄຳພີເປັນພາສາອັງກິດ ປີທີ 5 ຈຶ່ງມາເຂົ້າໃຈວ່າພະເຢຊູຄື Jesus ເພາະວ່າບໍ່ໄດ້ເປີດພະຄຳພີວ່າໃຊ້ເປັນພາສາອັງກິດເບິດ ຮຽນເທດເປັນພາສາອັງກິດເນາະ ຮຽນຕີຄວາມໝາຍກໍເປັນພາສາອັງກິດ ຈົນກວ່າປີທີ 5 ຈຶ່ງມາຮູ້ຈັກວ່າມີນ້ອງຊາຍມາແຕ່ໂຊວຽດລະມາເວົ້າ ໂອ້ ຈຶ່ງຮູ້ຈັກ ຈຶ່ງພາກັນໄປໂບດນາໄຊໃນປີ 1994 ໃຊ້ເວລາບໍ່ແມ່ນພໍໄລຍະສັ້ນກໍສົມຄວນ ເລີ່ມແຕ່ນັ້ນມາກໍຮຽນມາເລື້ອຍໆເນາະ ຮຽນມາເລື້ອຍ ຮຽນພະຄຳພີມາເລື້ອຍ ບໍ່ເຄີຍລົດລະໃນການສຶກສາພະຄຳຂອງພະເຈົ້າ ຈາກ 1992 ເນາະ ຈົນເຖິງ 2018 ກໍໄດ້ຮຽນພະຄຳພີຢູ່ເນາະ ຊີວິດນີ້ບໍ່ເຄີຍອອກຈາກພະຄຳຂອງພະເຈົ້າຕະຫຼອດໄລຍະ 20 ກວ່າປີທີ່ຢູ່ເຮັດວຽກກັບພະຄຳພີມາ. ເພາະສະນັ້ນບໍ່ເປັນເລື່ອງງ່າຍ. ເພາະສະນັ້ນການທີ່ເຮົາມີສ່ວນປະກອບໃນການຖວາຍເພື່ອງານຂອງພະເຈົ້ານີ້ ພີ່ນ້ອງ ເປັນພຽງສ່ຽວດຽວເທົ່ານັ້ນໃນການມີສ່ວນ. ພະຄຳພີເຮົາ ທີ່ເຮົາ ຖືນີ້ພີ່ນ້ອງ ເບິ່ງແຕ່ເຈ້ຍ ເຈ້ຍນີ້ຢູ່ລາວບໍ່ສາມາດຜະລິດໄດ້ ເຈ້ຍນີ້ ເພາະເປັນເຈ້ຍທີ່ວ່າພິເສດ ແລະ ໂຮງພິມຢູ່ລາວນີ້ບໍ່ສາມາດຈະພິມໄດ້ດ້ວຍ ເຖິງວ່າຈະເປັນໂຮງພິມທັນສະໄໝ ກໍບໍ່ສາມາດຈະພິມໄດ້ ຕ້ອງໄດ້ໄປພິມຢູ່ປະເທດທີ່ມີເທັກໂນໂລຢີທັນສະໄໝ ຈຶ່ງເຮັດໄດ້. ລາຄາພິມບໍ່ຖືກເນາະ ຂອງນີ້ກໍຫຼາຍສິບ ພວກໜຶ່ງປະມານຢູ່ຫຼາຍສິບໂດລາ ພີ່ນ້ອງ ຫຼາຍສິບໂດລາທີ່ພີ່ນ້ອງມີສ່ວນໃນການຖວາຍເພື່ອການພິມມາ ແລະ ພີ່ນ້ອງທີ່ມີແລ້ວ ພີ່ນ້ອງ ຂໍໃຫ້ພີ່ນ້ອງໃຊ້ ຂໍໃຫ້ພີ່ນ້ອງໃຊ້ເປັນປະໂຫຍດຕໍ່ການເຂົ້າເຖິງພະເຈົ້າ ຕໍ່ການສະແຫວງຫາພະເຈົ້າໂດຍຜ່ານພະຄຳຂອງພະເຈົ້າ. ເປັນເລື່ອງງ່າຍພີ່ນ້ອງທີ່ເຮົາຈະໄດ້ມີວັນນີ້. ຂໍຂອບຄຸນພະເຈົ້າທີ່ພະເຈົ້າຊົງນຳເຮົາ. ດ້ວຍພະຄຳຂອງພະເຈົ້າເຮົາຈຶ່ງນຳຄວາມພົ້ນ. ພີ່ນ້ອງ ຄວາມພົ້ນນີ້ບໍ່ໃຊ່ໄດ້ມາດ້ວຍການເຮັດດີ ແຕ່ໄດ້ມາດ້ວຍຄວາມເຊື່ອ. ເຊື່ອຜູ້ໃດພີ່ນ້ອງ? ເຊື່ອໃນພະເຢຊູຄຣິດເຈົ້າ. ສະນີ້ຄືລິດອຳນາດຂອງຖ້ອຍຄຳຂອງພະເຈົ້າ. ລິດອຳນາດຂອງພະເຈົ້າຊົງສະຖິດຢູ່ກັບພະຄຳຂອງພະເຈົ້າ, ກັບພະເຢຊູເຈົ້າ ແລະ ຢູ່ໃນເຮົາຜູ້ທີ່ເອົາມາໃຊ້ ເອົາມາອ່ານ ເອົາມາຄ່ຳຄວນ ເອົາມາສຶກສາ ເອົາມາສະແຫວງຫາ. ມັນຈະເປັນສິ່ງທີ່ປາດຖະໜາຫຼາຍເຫຼືອເກີນເນາະ. ຫຼາຍຄົນເຈັບໄຂ້ໄດ້ປ່ວຍ, ຫຼາຍຄົນມີອາການຮ້ອນ. ເພາະສະນັ້ນເຮົາຈະອະທິຖານໃຫ້ພີ່ນ້ອງ ເມື່ອເຮົາອະທິຖານແລ້ວ ເຮົາກໍເອົາຄຳຂອງພະເຈົ້ານີ້ ຫຼາຍອາຈານບອກວ່າ ເອົາພະຄຳນີ້ໄປວາງໃສ່ທີ່ຫົວ, ອາດຈະລູບແຕ່ຫົວລົງຮອດຕີນກໍໄດ້ ເພາະພະຄຳນີ້ຈະສາມາດກຳຈັດສິ່ງທີ່ເປັນສິ່ງທີ່ມົນທິນອອກໄປໄດ້. ຂ້າພະເຈົ້າຂໍກ່າວພະຍານຄັ້ງໜຶ່ງທີ່ເດີນທາງໄປແຂວງໄຊສົມບູນ ມີຄອບຄົວຜູ້ໜຶ່ງທີ່ຕູ້ເສື້ອຜ້າຂອງເພິ່ນ ຕູ້ເສື້ອຜ້າທີ່ເບື້ອງໜຶ່ງມັນເປັນກະຈົກແກ້ວ ເບື້ອງເປັນກະຈົກແກ້ວ ເບື້ອງໜຶ່ງເປັນຫ້ອຍເສື້ອຜ້າ ແຕ່ເບື້ອງທີ່ເປັນກະຈົກແກ້ວນັ້ນ ມັນມີຮູບມັງກອນບັກໃຫຍ່ຕິດຢູ່ທີ່ແກ້ວ. ຮູບມັງກອນນີ້ ເພິ່ນວ່າເພິ່ນເອົານ້ຳຢານະ ຫຼືບໍ່ ເອົານ້ຳຢານະ ທີ່ໃດກໍບອກ ເອົານ້ຳລ້າງກໍບອກ ນີ້ເປັນເງົາມັງກອນ ເງົາບັກໃຫຍ່ ເຈັດບັກໃຫຍ່ເດ້ ແຕ່ຫົວຮອດຕີນເນາະ ໂຕບັກໃຫຍ່ເຕັມຝາຕູ້ເລີຍ ຝາຕູ້ແກ້ວເລີຍ. ພີ່ນ້ອງຮູ້ບໍ່? ເມື່ອແສງແດດສ່ອງເຂົ້າມາໃສ່ເຮືອນເພິ່ນ ແຮ່ງເປັນເງົາບັກໃຫຍ່ຄືຈັບຢູ່ຝານະ ຝາປະຕູແກ້ວ. ເພິ່ນວ່າ ໂອ້ ຢ້ານ ເພິ່ນຢ້ານ ເພິ່ນ ເພິ່ນເມືອໄຊສົມບູນໃນວັນນັ້ນ ມື້ແລງມາເພິ່ນເຊີນເອົາອາຈານຄຳເພັງ ຄືພໍ່ຂອງເດັກນ້ອຍ ວ່າອາຈານ ມື້ແລງໄປຖາມເພິ່ນເອີຍ ໂຕເຮືອນຂ້ານ້ອຍມັນມີໂຕມັງກອນຕິດຢູ່ຝາ. ຂ້ານ້ອຍມີໂອກາດໄດ້ໄປກັບພໍ່ຂອງເດັກໄປໃນຄືນນັ້ນ ກໍໄປ ຫຼັງຈາກເພິ່ນສຶກສາຄຳພີແລ້ວກໍໄປອະທິຖານ ເພິ່ນກໍອະທິຖານຫຼາຍເທື່ອບໍ່? ເພິ່ນວ່າ ເຫັນແລ້ວ ຮູ້ຈັກແລ້ວ ບໍ່ຍາກ ບໍ່ຍາກເລີຍວ່າ ພຽງແຕ່ຂ້ານ້ອຍຈັບຄຳພີໄປ ພີ່ນ້ອງຮູ້ບໍ່? ເອົາຄຳພີໄປແປະໃສ່ຫົວຂອງນາກມັງກອນນີ້ນະ ລົງຮອດຕີນເນາະ ໃສ່ພຽງແຕ່ສາມຄັ້ງເທົ່ານັ້ນ ເທື່ອທີສາມ ເກັບມັງກອນ ບໍ່ເຫຼືອຈັກເກັບເລີຍ. ມັນອັດສະຈັນ ຄົນໜາວແຕກ ເອົາ ມັນເປັນໄດ້ຈັ່ງໃດພີ່ນ້ອງ? ໂອ້ ບໍ່ເຄີຍເຫັນເລີຍວ່າ ຮູບອີ່ຫຍັງຊິຕິດຢູ່ແກ້ວໄດ້ຂະໜາດນັ້ນ ຈົນເຮັດໃຫ້ຄົນໃນເຮືອນຢ້ານເບິດ. ແຕ່ເຮົາໄປອະທິຖານ ໄປເອົາຄຳພີລູບໃສ່ຊື່ໆນະ ລູບລົງມາປຸບ ອະທິຖານລູບປຸບ ພໍລູບເຖິງສຸດທ້າຍ ພີ່ນ້ອງວ່າ ອາຈານ ມັນອີກແລ້ວ ໂອ້ ຄົນໜາວແຕກ ໂອ້ ຮາເລລູຢາ ຂອບພະເຈົ້າ. ເຫັນຄາຕາອີກເນາະ ອັນນີ້ນະ ຄາຕາແທ້ໆ. ຊົງເຮົາເປັນພະຄຳພີສັກສິດອີ່ຫຼີເດ້. ຈະມີອາຈານຜູ້ໜຶ່ງທີ່ເພິ່ນກຳລັງແບ່ງປັນຢູ່ ເປັນອາຈານຢູ່ຕ່າງປະເທດ ຄົນໜຶ່ງເປັນຜູ້ລ່າມແປພາສາ ພີ່ນ້ອງ ໃນຂະນະເພິ່ນອະທິຖານ ເພິ່ນແປພາສາຕົວນັ້ນ ອາຈານຜູ້ນັ້ນກໍເອົາຄຳພີມາແປະໃສ່ຫົວນັກແປ ນັກແປຟົ້ງໄປເຈັດຮອບເນາະ ຕີກັນເຈັດຮອບ ໂດດໆໆເລີຍ. ແລ້ວຄົນໜຶ່ງບອກວ່າ ເປັນຫຍັງອາຈານເອົາຄຳພີຕີຫົວນັກແປ ນັກແປຈຶ່ງຟົ້ງໄປເຈັດຮອບ. ແລ້ວຕອນທີ່ຟົ້ງໄປນັ້ນ ເພິ່ນກໍລອງເປັນພະຍາດໜຶ່ງຢູ່ໃນຮ່າງກາຍ ເປັນແອວ ແອວເຈັບ ລອງຍ່າງໂກະໆໆ ມາແປພາສາ. ອາຈານເອົາຄຳພີຕີຫົວລາວ ຖາມວ່າ ລາວຟົ້ງລົງໆ ແລ້ວວ່າ ໂອ້ ຕາຍແທ້ ແອວຕາຍແທ້ ແອວຕາຍແທ້. ລຸກຂຶ້ນມາແອວອີກ ລາວວ່າ ໂອ້ ມັນສັກສິດແທ້ໆ ຄຳພີ ພີ່ນ້ອງ ແອວດີເລີຍ. ຫຼາຍຄົນບອກວ່າ ອາຈານນີ້ຄືໃຫ້ນັກແປເທດເອົາຄຳພີຕີຫົວເຂົາຫຍັງ? ແຕ່ຜູ້ຖືກຕີນັ້ນລະ ໂອ້ ດີໃຈວ່າອາຈານເອົາຄຳພີຕີຫົວ ເຮັດໃຫ້ແອວເຊົາຢ່າງສະບາຍ ຈົນເທົ່າທຸກວັນນີ້ແອວດີເລີຍ. ໂອ້ ເບິ່ງແລ້ວ ເບິ່ງແລ້ວເປັນເລື່ອງອັດສະຈັນອີ່ຫຼີພີ່ນ້ອງ. ບໍ່ເຊື່ອກໍບໍ່ເຊື່ອເດ້ ເພາະວ່ານີ້ຄືພະຄຳພີສັກສິດ. ພີ່ນ້ອງ ຂ້ານ້ອຍເຫັນຫຼາຍຄົນ ຖ້າຂ້ານ້ອຍເຫັນ ຖ້າໃຜກໍຕາມທີ່ນັ່ງຄຳພີ ທີ່ເຊື່ອຄຳພີ ຂ້ານ້ອຍຈະບອກເລີຍວ່ານີ້ເປັນຄຳພີ. ມີວັນໜຶ່ງ ຄົນໜຸ່ມຢູ່ໂບດໜຶ່ງ ເພິ່ນເອົາຄຳພີສະບັບນ້ອຍ ເພິ່ນເອົາໄປໃສ່ເບາະລົດເພິ່ນ ແລ້ວເພິ່ນນັ່ງ ກໍເລີຍວ່າ ນັ່ງນີ້ນະ ລູກເຮັດສິ່ງບໍ່ຖືກເດ້ ນີ້ພະຄຳພີສັກສິດ. ລູກຈະເອົາຄຳພີໃສ່ເບາະລົດແລ້ວລູກນັ່ງບໍ່ໄດ້ເດ້. ນີ້ຄືພະຄຳພີສັກສິດ. ແລ້ວກໍນັ່ງໃສ່ໜ້ອຍໜຶ່ງ ໃສ່ ອາຈານຄືເຮົານີ້ແທ້ ເພິ່ນວ່າ ນີ້ຄືລູກເອີຍ ນີ້ຄືຄຳພີສັກສິດ. ລູກບໍ່ຄວນຈະເອົາຄຳພີໄປໃສ່ເບາະລົດລູກແລ້ວນັ່ງຄຳພີ ເປັນການບໍ່ໃຫ້ກຽດພະເຈົ້າ. ເປັນນາງກໍບໍ່ພໍໃຈ ບໍ່ເປັນຫຍັງ ແຕ່ຂ້ານ້ອຍໄດ້ບອກແລ້ວວ່າ ມັນບໍ່ສົມຄວນ ບໍ່ສົມຄວນ. ພີ່ນ້ອງເຫັນບໍ່? ຂ້ານ້ອຍໄດ້ຍິນຫຼາຍໆຄົນຢູ່ຕ່າງແຂວງ ທີ່ເຈົ້າໜ້າທີ່ໄດ້ເອົາຄຳພີໄປຈີ່ ແລ້ວໄປເຮັດຢາສູບ ພັນຢາສູບ. ຂ້ານ້ອຍໄດ້ຍິນວ່າຫຼາຍຄົນກໍບໍ່ດົນແລ້ວກໍເສຍຊີວິດ ເພາະຍ້ອນໄປທຳລາຍພະຄຳຂອງພະເຈົ້າ. ອັນນີ້ເປັນຈິງແທ້ ຂ້ານ້ອຍເຊື່ອວ່າມີອີ່ຫຼີເດ້. ບໍ່ດົນພີ່ນ້ອງ ຂ້ານ້ອຍເຊື່ອວ່າບໍ່ເກີນ 3 ເດືອນ 7 ເດືອນຕາຍໂລດ. ກ້າບໍ່ ຫຼືບໍ່ກ້າ? ຈະພິສູດ. ເພິ່ນວ່າບໍ່ເກີນ 3 ເດືອນ 7 ເດືອນ ບໍ່ຕາຍ ຕາຍຫ່າແທ້ ຕາຍອີ່ຫຼີເດ້. ເພາະສະນັ້ນພີ່ນ້ອງຢ່າລືມວ່ານີ້ຄືຄຳພີສັກສິດແທ້. ເພິ່ນບອກວ່າເຈົ້າຈະຢຽບກໍຢຽບ ເຈົ້າຈະນັ່ງກໍນັ່ງ. ຖ້າເຈົ້າຍິງແລ້ວໄປຈູດໄປທຳລາຍນີ້ ເຂົາວ່າບໍ່ດົນແທ້ ຕາຍແທ້ເນາະ. ຕາຍອີ່ຫຼີເດ້ ເພາະພະຄຳພີສັກສິດ ເພາະນີ້ຄືພະເຈົ້າ ພະຄຳຊົງເປັນພະເຈົ້າ ພີ່ນ້ອງ ພະເຈົ້າຊົງມີຊີວິດຢູ່ ພີ່ນ້ອງ. ເຮົາຕ້ອງຖວາຍກຽດພະເຈົ້າດ້ວຍພະຄຳຂອງພະເຈົ້າ. ເຊິ່ງພະຄຳພີນັ້ນສາມາດຢຽວຢາຮັກສາເຮົາໄດ້. ພະຄຳຊົງເປັນວິທີທາງໃຫ້ເຮົາໄດ້ເດີນຢ່າງຖືກຕ້ອງ. ເດີນຈັ່ງໃດພີ່ນ້ອງ? ພະຄຳຊົງເປັນໂຄມໄຟ, ພະຄຳຊົງເປັນແສງໃນຂະນະທີ່ເຮົາເດີນໃນໂລກນີ້. ບໍ່ມີສິ່ງໃດທີ່ຈະປິດບັງໄດ້ ຖ້າເຮົາໄປດ້ວຍພະຄຳຂອງພະເຈົ້າ, ຖ້າເຮົາໄປດ້ວຍໂຄມໄຟຄຸນຈາກພະເຈົ້າ. ຂ້ານ້ອຍເຊື່ອວ່າພະຄຳພີບໍ່ຜິດພາດໃນຊີວິດຂອງເຮົາ ເພາະພະຄຳພີຈະໃຫ້ແສງສະຫວ່າງແກ່ເຮົາໄດ້ ເຮົາຢູ່ໃນໂລກນີ້ ເດີນຢ່າງຖືກຕ້ອງ ເພາະພະຄຳຂອງພະເຈົ້າຊົງເປັນຄວາມຈິງພີ່ນ້ອງ ຊົງເປັນທາງແຫ່ງຊີວິດ ເປັນທາງນຳທີ່ນຳເຮົາໄປເຖິງຄວາມລອດພົ້ນ ໄປເຖິງພະເຈົ້າໄດ້. ເພາະສະນັ້ນ ພະເຈົ້ານັ້ນຊົງຮັກເຮົາທັງຫຼາຍ. ບົດເພງທີ່ເຮົາຖວາຍນັ້ນ ພະຄຳພີສອນໄວ້ດັ່ງນັ້ນ. ພະຄຳພີສອນໄວ້ດັ່ງນັ້ນ ເຮົາຕ້ອງເຊື່ອຟັງ ເຮົາຕ້ອງໄດ້ປະຕິບັດຢ່າງເອົາຈິງເອົາຈັງ ຢ່າງແທ້. ເພາະພະຄຳຂອງພະເຈົ້ານັ້ນ ເຮົາຮູ້ແລ້ວວ່າເປັນພະເຈົ້າ ເປັນພະວິນຍານ ແລະ ພະວິນຍານຂອງພະເຈົ້ານັ້ນກໍຢູ່ກັບເຮົາທຸກໆຄົນ ຢູ່ກັບທຸກຄົນ ບໍ່ເວັ້ນຜູ້ໃດ ທັງຢູ່ກັບ ທັງຢູ່ນຳ ແລະ ທັງຢູ່ໃນເຮົາດ້ວຍ. ເພາະສະນັ້ນ ຕ້ອງເຮັດຫຍັງກໍຕາມ ຕ້ອງນຶກເຖິງພະຄຳຂອງພະເຈົ້າ. ຫຼາຍເທື່ອສຳຜັດກັບວຽກງານຂອງພະເຈົ້ານີ້ ອາດຈະເຮົາບໍ່ໄດ້ຮູ້ເມື່ອເລີຍວ່າແມ່ນຫຍັງທຳງານຢູ່ໃນເຮົາ. ອາທິດກ່ອນນີ້ມີໂອກາດໄປຟື້ນຟູພີ່ນ້ອງຢູ່ທີ່ເຂດເມືອງໄຊທານີ. ມີພີ່ນ້ອງ ສ່ວນຫຼາຍພີ່ນ້ອງຊາວມົ້ງໃນວັນນັ້ນ ມາລວມກັນຫຼາຍໂບດວັນນັ້ນ. ຫຼາຍຄົນບອກວ່າ ພີ່ນ້ອງຊົນເຜົ່ານີ້ບໍ່ຄ່ອຍຈະຮັບການອະທິຖານ ບໍ່ຮັບການລ້າງມືເດ້ ພີ່ນ້ອງຊົນເຜົ່າ ແປກເດ້. ແຕ່ພໍວ່າເຮົາມີໂອກາດໄດ້ມາສຳມະນາພີ່ນ້ອງຊົນເຜົ່ານີ້ມື້ໜຶ່ງ ເມື່ອເຮົາກັບມາບ້ານ ພວກເຮົາໄປຟື້ນຟູໃນວັນນັ້ນ ພີ່ນ້ອງ ຫຼາຍຄົນຮ້ອງໄຫ້. ໂອ້ ຂ້ານ້ອຍບໍ່ເຄີຍຈັກເທື່ອສຳຜັດແບບນີ້. ແຕ່ໃນຂະນະທີ່ຮ້ອງໄຫ້ນັ້ນ ໂລກນັ້ນບອກວ່າ ພະເຈົ້າບອກວ່າ ເຈົ້າບໍ່ສົມຄວນ ເຈົ້າບໍ່ສົມຄວນ ເຈົ້າບໍ່ສົມຄວນທີ່ຈະເປັນລູກຂອງພະເຈົ້າໄດ້. ມັນມີສຽງທີ່ບອກໃຫ້ລາວຄິດເຖິງວ່າ ເຈົ້າບໍ່ສົມຄວນ ເຈົ້າບໍ່ສົມຄວນ ເຈົ້າບໍ່ສົມຄວນ. ລາວລົ້ມລົງ ລາວລົ້ມລົງເລີຍໃນວັນນັ້ນ ພີ່ນ້ອງ ຫຼາຍຄົນລົ້ມລົງເລີຍ. ໂອ້ ເປັນຫຍັງຈຶ່ງລົ້ມລົງ? ບໍ່ແມ່ນຂ້ານ້ອຍຕັ້ງໃຈລົ້ມ ມັນລົ້ມເອງແລ້ວວ່າ. ເພາະວ່າພະເຈົ້າຊົງສຳຜັດຈິດໃຈຂອງລາວ. ລາວຮ້ອງໄຫ້ ລາວຮ້ອງ ລາວ ນັ້ນວ່າ ລາວສາລະພາບຕົວເອງວ່າ ຂ້ານ້ອຍບໍ່ສົມຄວນເປັນລູກຂອງພະເຈົ້າ. ຂ້ານ້ອຍບໍ່ສົມຄວນເປັນລູກຂອງພະເຈົ້າ. ລາວຮ້ອງໄຫ້ ລາວສະອື້ນ. ພະເຈົ້າຍິ່ງໃຫຍ່ ພະເຈົ້າຊົງພະຊົນ ພະເຈົ້າຊົງສະຫງ່າລາສີ ແຕ່ເຮົານີ້ເປັນຄົນບາບ. ຄົນບາບບໍ່ສົມຄວນຕໍ່ພະເຈົ້າເລີຍ. ນ້ຳຕາໄຫຼຮ້ອງໄຫ້. ທັງໆຄົນນັ້ນເປັນຄົນໃຈແຂງກະດ້າງ ເປັນຄົນທີ່ບໍ່ຍອມຮັບການລ້າງມື ບໍ່ຍອມຮັບການອະທິຖານຈາກອາຈານ. ແຕ່ວ່າວັນນັ້ນ ມັນຍອມໄດ້ແລ້ວ ພະເຈົ້າທຳງານໃນຄວາມເຊື່ອຂອງລາວ. ພະເຈົ້າທຳງານໃນຈິດໃນໃຈລາວ ຢູ່ກັບລາວ. ພະເຈົ້າປາບລາວນອນອາບນ້ຳໃນວັນນັ້ນ. ໂອ້ ມະຫັດສະຈັນຂະໜາດ. ຫຼາຍຄົນ ດັ່ງທີ່ພະທ່ານເປັນການ ອາຈານເສົາ ເພິ່ນໄປອະທິຖານຢູ່ບໍ່ຕ່ຳ ກັບພວກທີ່ພວກອາຈານຢູ່ໂບດເພິ່ນໄປຫຼາຍຄົນ. ເພິ່ນວ່າຄົນເປັນຮ້ອຍ ບໍ່ໄດ້ມາສຳຜັດ ເຂົາໄດ້ຮັບການສຳຜັດມາຈາກພະເຈົ້າ ມັນໂລ່ງລົງ ເປັນການໂລ່ງຝ່າຍວິນຍານ ເປັນການຊົງສຳຜັດພິເສດມາຈາກພະເຈົ້າ. ນີ້ພະເປັນການເຊົາເນາະ. ເພາະສະນັ້ນ ເມື່ອພະເຈົ້າຊົງສຳຜັດແລ້ວ ເຮົາຈະບໍ່ຮູ້ ເຮົາຈະບໍ່ໄດ້ ມັນກໍວ່າບໍ່ໄດ້ເຮັດແກ້ເຮັດເອົາ ແຕ່ວ່າເປັນການຊົງຂັບເຄື່ອນຂອງພະເຈົ້າ ພະວິນຍານຂອງພະເຈົ້າ. ສະນັ້ນໃນວັນນີ້ ມັນເຊື່ອເຫຼືອເກີນວ່າ ພະເຈົ້ານັ້ນຈະຊົງນຳເຮົາໃຫ້ເຖິງທີ່ສຳເລັດ ແຕ່ວ່າເຮົາຕ້ອງເຊື່ອ ເຮົາຕ້ອງເຊື່ອຢ່າງຈິງໃຈໃນພະສັນຍາຂອງພະເຈົ້າ. ຖ້າເຮົາເຊື່ອຢ່າງຈິງໃຈແລ້ວ ເຮົາເຮັດທຸກສິ່ງນັ້ນຈະເປັນຜົນສຳເລັດຈາກພະເຈົ້າ. ໃຫ້ພີ່ນ້ອງຮຽນອີ່ຫຼີກັບພະເຈົ້າ. ພີ່ນ້ອງຕັ້ງໃຈດີກັບຄຳຂອງພະເຈົ້າ. ເຮົາໃສ່ໃຈ, ເຮົາຢ່າກຽດຄ້ານໃນການອ່ານຄຳຂອງພະເຈົ້າ, ແຕ່ຮັບໃຊ້ພະເຈົ້າດ້ວຍຫົວໃຈເຮົານີ້ຕໍ່ພະເຈົ້າ. ພີ່ນ້ອງ ເພື່ອໄດ້ຮັບສິ່ງດີມາຈາກພະເຈົ້າ ແລະ ຜູ້ເຊື່ອວ່າພະເຈົ້ານັ້ນຊົງຂັບເຄື່ອນຢູ່ທີ່ນີ້. ພີ່ນ້ອງ ຖ້າເຮົາຕ້ອງການໄດ້ຮັບການສຳຜັດມາຈາກພະເຈົ້າ ມີອັນດຽວເທົ່ານັ້ນ ຄືເປີດໃຈ. ຖ້າໃຈບໍ່ເປີດເນາະ ພີ່ນ້ອງຈະບໍ່ໄດ້ການຊົງໂປດສຳຜັດມາຈາກພະຄຳຂອງພະເຈົ້າ. ຖ້າເຮົາບໍ່ຍອມຖ່ອມຕົວລົງ ເຮົາກໍເປັນຄົນຖືເຂົ້າຂອງພະເຈົ້າຢູ່ ພະເຈົ້າກໍບໍ່ສາມາດເຂົ້າມາໃກ້ເຮົາໄດ້. ແຕ່ວິທີດຽວນັ້ນ ເຮົາຕ້ອງມີໃຈຫິວກະຫາຍ ໃຈຮ້ອນຮົນ ເພື່ອໃຫ້ພະເຈົ້າຊົງເຂົ້າມາສຳຜັດເຮົາໄດ້. ສະນັ້ນໂອກາດນີ້ ການທີ່ເຮົາຈະໄດ້ລຸກຢືນຂຶ້ນ ໃຫ້ພີ່ນ້ອງຄິດເຖິງພະຄຳຂອງພະເຈົ້າ, ຄິດເຖິງຖ້ອຍຄຳຂອງພະເຈົ້າ, ຄິດເຖິງພະເຈົ້າທີ່ຍັງຊົງຊີວິດຢູ່ໃນເວລານີ້. ພະເຈົ້າຜູ້ຊົງເປັນຢູ່ໃນວັນນີ້. ພະເຈົ້າຊົງເປັນພະຄຳ, ພະຄຳຊົງເປັນພະເຈົ້າ ແລະ ພະເຈົ້າຍັງຊົງສະຖິດຢູ່ກັບເຮົາທັງຫຼາຍໃນເວລານີ້. ແນ່ນອນ, ຕາຝ່າຍໂລກນີ້, ຕາຝ່າຍເນື້ອໜັງຈະບໍ່ສາມາດເບິ່ງເຫັນພະເຈົ້າໄດ້, ແຕ່ຕາຝ່າຍວິນຍານນັ້ນເຫັນ ສຳຜັດພະເຈົ້າໄດ້ຢ່າງ 100 ສ່ວນຮ້ອຍ. ພີ່ນ້ອງບໍ່ຕ້ອງເບິ່ງຜູ້ໃດທາງຊ້າຍທາງຂວາ ພີ່ນ້ອງ, ພີ່ນ້ອງຫຼັບຕາແລ້ວ imagine ນຶກເຖິງພະເຈົ້າ, ຄິດເຖິງຖ້ອຍຄຳ, ຄິດເຖິງພະເຈົ້າຜູ້ຊົງເປັນຖ້ອຍຄຳ, ຄິດເຖິງພະເຈົ້າຜູ້ຊົງເປັນພະວິນຍານ, ຄິດເຖິງພະເຈົ້າຜູ້ຊົງກຳລັງເຄື່ອນໄຫວຢູ່ທີ່ນີ້ໃນເວລານີ້. ພຽງເຮົາມີຄວາມເຊື່ອເທົ່ານັ້ນ, ເຊື່ອໄວ້ວາງໃຈໃນພະເຈົ້າເທົ່ານັ້ນ, ເຮົາໄດ້ຮັບການຊົງໂປດສຳຜັດມາຈາກພະເຈົ້າ, ຮັບການຢຽວຢາຮັກສາມາຈາກພະເຈົ້າ. ເພາະພະເຈົ້າຊົງບອກວ່າ ພະຄຳຂອງພະເຈົ້າສາມາດຮັກສາເນື້ອກາຍຂອງເຮົາໄດ້. ເນື້ອກາຍທີ່ມີການເຈັບໄຂ້ປ່ວຍໂຊ, ເນື້ອກາຍທີ່ມີບອບຊ້ຳນັ້ນ, ພະຄຳວ່າຈະຮັກສາເນື້ອກາຍຂອງເຮົາໃຫ້ຫາຍດີໄດ້. ພຽງແຕ່ເຮົາເປີດໃຈກັບພະເຈົ້າ, ບອກກັບພະເຈົ້າ, ພະເຈົ້າຂ້າ, ຜ່ານມາບອກວ່າຂ້ານ້ອຍບໍ່ໄດ້ໃຫ້ກຽດພະເຈົ້າ, ຂ້ານ້ອຍບໍ່ໄດ້ຖວາຍກຽດພະຄຳຂອງພະເຈົ້າ, ຂ້ານ້ອຍບໍ່ມີສ່ວນໃນພະຄຳຂອງພະເຈົ້າເລີຍ, ພະເຈົ້າຂ້າ. ບອກວ່າວັນນີ້ຂ້ານ້ອຍເປີດໃຈ, ວັນນີ້ຂ້ານ້ອຍຂໍຖວາຍກຽດພະເຈົ້າ,